ມື້ວານນີ້ເຮັດຄລິບອອກມາເນາະ. ໃນປີ ຄ.ສ. 1975 ຂ້າພະເຈົ້າ ໃນຖານະອົງມະກຸດລາຊະກຸມານແຫ່ງລ້ານຊ້າງຮົ່ມຂາວ ໄດ້ຮັບພະບັນຊາຈາກພະເຈົ້າແຜ່ນດິນຜູ້ຊົງເປັນພະບິດາ ໃຫ້ໄປອ່ານປະກາດສະຫຼະລາຊະສົມບັດຕໍ່ໜ້າປະຊາຊົນຊາວລາວ ແລະ ຕໍ່ໜ້າສາຍຕາຂອງປະຊາຄົມໂລກ ເພື່ອແລກມາຊຶ່ງສັນຕິພາບ ແລະ ເພື່ອປ້ອງກັນໄມ່ໃຫ້ເລືອດຂອງພີ່ນ້ອງຮ່ວມຊາດຫຼັ່ງໄຫຼບົນຜືນແຜ່ນດິນລາວ. ໃນເວລານັ້ນ ພວກເຮົາໄດ້ຮັບຄຳໝັ້ນສັນຍາວ່າອຳນາດໃໝ່ຈະເຄົາລົບກົດໝາຍລະຫວ່າງປະເທດ, ເຄົາລົບຂໍ້ຕົກລົງ ແລະ ຄຸ້ມຄອງສັກສີຄວາມເປັນມະນຸດ. ດ້ວຍຄວາມຫວັງດີຕໍ່ຊາດບ້ານເມືອງ, ພວກເຮົາຈຶ່ງຍອມເສຍສະຫຼະທຸກສິ່ງ ດ້ວຍຄວາມເຊື່ອວ່າລາວຈະສາມາດຢູ່ຮ່ວມກັນຢ່າງສັນຕິໄດ້. ແຕ່ຄວາມຈິງກັບໂຫດຮ້າຍຍິ່ງກວ່າສິ່ງໃດ. ຂ້າພະເຈົ້າ ແລະ ພະລາຊະວົງຖືກຈັບກຸມ, ຖືກຄຸມຂັງ ແລະ ຖືກທໍລະມານຢ່າງໄຮ້ມະນຸດສະຍະທຳ. ແຂວງຫົວພັນຂາດແຄນອາຫານ, ຕ້ອງກິນເຂົ້າປົນດິນປົນຫີນ, ຖືກຢຽບຢ່ຳສັກສີຂອງຄວາມເປັນມະນຸດຢ່າງໂຫດຫ້ຽມ. ວັນນີ້ຂ້າພະເຈົ້າຂໍສົ່ງສຽງຈາກຄວາມເຈັບປວດນັ້ນ ຮຽກຮ້ອງຕໍ່ພີ່ນ້ອງຊາວລາວ ແລະ ຕໍ່ປະຊາຄົມໂລກ ໃຫ້ຮັບຮູ້ຄວາມຈິງທີ່ຖືກປົກປິດ ເພື່ອຮ່ວມກັນປະນາມ ແລະ ຍຸຕິການກະທຳອັນໂຫດຮ້າຍຂອງລັດທິຄອມມິວນິດລາວແດງ ແລະ ເພື່ອທວງຄືນຄວາມຍຸຕິທຳ ແລະ ສັນຕິພາບທີ່ແທ້ຈິງໃຫ້ແກ່ປະຊາຊົນລາວຕະຫຼອດໄປ. ໃນປີ ຄ.ສ. 1975 ຄັບ ຟັງບັດນີ້ ບັດນີ້ມາຟັງຜູ້ພໍ່ເວົ້າບັດນີ້. Moi, souverain du royaume du Laos, m'adresse par la présente au peuple ainsi qu'à la communauté internationale afin d'apporter des éclaircissements et de dissiper les allégations et malentendus relatifs au rôle, aux responsabilités et à la pérennité de l'institution monarchique. La gouvernance de la nation Lao repose sur des principes démocratiques, le roi exerçant la fonction de chef de l'État. La souveraineté appartient au peuple et s'exerce conformément à la Constitution, laquelle prévoit clairement la séparation des pouvoirs entre les branches exécutives, législative et judiciaire, garantissant l'équilibre institutionnel, la responsabilité publique et l'état de droit. En ma qualité de chef de l'État, mon rôle est constitutionnel et non partisan. Je sers comme symbole de l'unité nationale, de la continuité et de la stabilité, ainsi que comme représentant de l'État dans l'accomplissement des fonctions constitutionnelles et cérémonielles, en m'abstenant strictement de toute implication dans les affaires politiques internes. S'agissant des biens et des questions financières, j'affirme que l'ensemble des biens personnels royaux a été acquis légalement, géré de bonne foi et demeure entièrement distinct des biens de l'État. À aucun moment l'autorité ou la fonction officielle n'a été utilisée à des fins d'enrichissement personnel. Le budget public alloué à l'institution du chef de l'État est limité et transparent, traduisant un engagement constant en faveur de la modération, de la responsabilité budgétaire et du respect des contributions du peuple. Je demeure fermement attaché aux principes d'intégrité, de moralité et de service public, exerçant mes devoirs royaux avec simplicité et retenue, dans le seul but de servir le bien-être de la nation et de ses citoyens, et non dans la recherche du pouvoir ou de la richesse personnelle. En conséquence, les affirmations selon lesquelles l'institution monarchique constituerait un obstacle à la démocratie ou une charge pour la nation sont dénuées de fondements factuels et contraires aux principes constitutionnels ainsi qu'aux normes établies de la gouvernance démocratique. Je tiens à exprimer mon profond respect et ma sincère reconnaissance. Moi, souverain du royaume du ໃນນາມແຫ່ງພະເຈົ້າແຜ່ນດິນລາວ, ຂ້າພະເຈົ້າມະຫາຊີວິດແຫ່ງພະລາຊະອານາຈັກລາວ ຂໍຊີ້ແຈງຕໍ່ພີ່ນ້ອງປະຊາຊົນ ແລະ ຕໍ່ສາທາລະນະຊົນ ເພື່ອປະຕິເສດຂໍ້ກ່າວຫາ ແລະ ຄວາມເຂົ້າໃຈຄາດເຄື່ອນທີ່ເກີດຂຶ້ນກ່ຽວກັບບົດບາດ ແລະ ການດຳລົງຢູ່ຂອງສະຖາບັນພະມະຫາກະສັດດັ່ງຕໍ່ໄປນີ້. ການປົກຄອງແຜ່ນດິນລາວເປັນການປົກຄອງໃນລະບອບປະຊາທິປະໄຕ ອັນມີພະມະຫາກະສັດຊົງເປັນປະມຸກ ໂດຍອຳນາດອະທິປະໄຕເປັນຂອງປະຊາຊົນ ແລະ ໃຊ້ອຳນາດຜ່ານລັດຖະທຳມະນູນ ຊຶ່ງກຳນົດການແບ່ງແຍກອຳນາດອອກເປັນສາມຝ່າຍ ໄດ້ແກ່ ອຳນາດບໍລິຫານ, ອຳນາດນິຕິບັນຍັດ ແລະ ອຳນາດຕຸລາການຢ່າງຊັດເຈນ. ຂ້າພະເຈົ້າ ໃນຖານະເປັນປະມຸກແຫ່ງແຜ່ນດິນ ມີບົດບາດເປັນສັນຍາລັກແຫ່ງຊາດ, ເປັນສູນຮວມຈິດໃຈ ແລະ ຄວາມສາມັກຄີຂອງປະຊາຊົນ ແລະ ເປັນຜູ້ແທນຂອງປະເທດໃນການປະຕິບັດພະລາຊະພາລະກິດຕາມທີ່ກົດໝາຍກຳນົດ ໂດຍບໍ່ເຂົ້າໄປແຊກແຊງການເມືອງພາຍໃນປະເທດ. ໃນສ່ວນຂອງຊັບສິນ, ຂ້າພະເຈົ້າຂໍຢືນຢັນວ່າ ຊັບສິນສ່ວນພະອົງທັງໝົດໄດ້ມາໂດຍສຸຈິດ ແລະ ຊອບດ້ວຍກົດໝາຍ ແລະ ແຍກອອກຈາກຊັບສິນຂອງລັດຢ່າງເດັດຂາດ. ຂ້າພະເຈົ້າບໍ່ເຄີຍໃຊ້ອຳນາດ ຫຼື ຕຳແໜ່ງໜ້າທີ່ ເພື່ອແສວຫາຜົນປະໂຫຍດສ່ວນຕົວ. ງົບປະມານທີ່ຈັດສັນໃຫ້ແກ່ສະຖາບັນປະມຸກແຫ່ງແຜ່ນດິນມີຈຳນວນຈຳກັດ, ສະທ້ອນໃຫ້ເຫັນເຖິງການດຳລົງຊີວິດຢ່າງພໍພຽງ, ປະຢັດ ແລະ ມີຄວາມຮັບຜິດຊອບຕໍ່ເງິນພາສີຂອງປະຊາຊົນ. ຂ້າພະເຈົ້າຍຶດໝັ້ນໃນຫຼັກສິນທຳ ແລະ ຄຸນທຳ, ດຳລົງພະລາຊະຈິລິຍະວັດຢ່າງຮຽບງ່າຍ ເພື່ອຮັບໃຊ້ຊາດ ແລະ ປະຊາຊົນ, ມິໃຊ່ເພື່ອສະສົມອຳນາດ ຫຼື ຄວາມມັ່ງຄັ່ງສ່ວນຕົວ. ດັ່ງນັ້ນ, ຂໍ້ກ່າວຫາທີ່ອ້າງວ່າ ສະຖາບັນພະມະຫາກະສັດເປັນອຸປະສັກຕໍ່ປະຊາທິປະໄຕ ຫຼື ເປັນພາລະແກ່ປະເທດຊາດ, ຈຶ່ງເປັນຂໍ້ກ່າວຫາທີ່ປາສຈາກມູນຄວາມຈິງ ແລະ ຂັດຕໍ່ຫຼັກກົດໝາຍ ແລະ ຫຼັກການປົກຄອງທີ່ຖືກຕ້ອງ. ຂໍຂອບໃຈຢ່າງສູງ. ໃນນາມແຫ່ງພະເຈົ້າແຜ່ນດິນ. In the name of the King of Laos the Third, the sovereign of the Lao Kingdom, hereby address the people and the international public to clarify matters and to dispel allegations and misunderstandings concerning the role, responsibilities, and continued existence of the institution of the monarchy. The governance of the Lao nation is founded upon democratic principles, with the king serving as head of state. Sovereign authority resides with the people and is exercised in accordance with the Constitution, which clearly provides for the separation of powers among the executive, legislative, and judicial branches, ensuring balance, accountability, and the rule of law. In my capacity as head of state, my role is constitutional and nonpartisan. I serve as a symbol of national unity, continuity, and stability, and as a representative of the state in the performance of constitutional and ceremonial duties, strictly refraining from involvement in domestic political affairs. With respect to property and financial matters, I affirm that all personal royal assets have been lawfully acquired, managed in good faith, and are entirely separate from state assets. At no time have authority or official position been exercised for personal benefit. The public budget allocated to the institution of the head of state is limited and transparent, reflecting a commitment to moderation, fiscal responsibility, and respect for the contributions of the people. I remain firmly committed to principles of integrity, morality, and public service, conducting royal duties with simplicity and restraint, in dedication to the welfare of the nation and its citizens, and not for the pursuit of personal power or wealth. Accordingly, claims that the institution of the monarchy constitutes an impediment to democracy or a burden upon the nation are without factual foundation and are inconsistent with constitutional principles and established norms of democratic governance. I extend my sincere respect and appreciation. In the name of the King of Laos the Third, the sovereign ບາດນີ້ພີ່ນ້ອງ ໄດ້ມາຮອດນີ້ແລ້ວພີ່ນ້ອງເອີຍ ມາຮອດ ເອົາທຸກພາສາອອກມາເພື່ອສື່ສານໃຫ້ເຂົ້າໃຈວ່າ ຄົນລາວທີ່ເກີດໃໝ່ໃຫຍ່ລຸນ ຫຼື ຄົນທີ່ເກີດກ່ອນແລ້ວຫັ້ນນະ ມັນນອນຫຼັບຢູ່ໃສ? ໄປໃສຄວາມເປັນລາວຫັ້ນນະ ມີຢູ່ບໍ່? ຂ້າພະເຈົ້າເອົາອອກມາໃຫ້ຟັງເບິດແຫຼະ. ຕາຍແລ້ວເຂົາຂຸດຄົ້ນຂຶ້ນມາ ເພື່ອເວົ້າຄວາມຈິງ. ຄວາມຈິງເປັນສິ່ງບໍ່ຕາຍພີ່ນ້ອງ. ສັດຈັງເວອະມະຕະວາຈາ. ໃຜຊິຟັງກໍຟັງ, ໃຜຊິເຊື່ອກໍເຊື່ອ, ໃຜຊິບໍ່ເຊື່ອກໍເລື່ອງຂອງຄົນ. ບໍ່ຕ້ອງສົນໃຈພີ່ນ້ອງ. ຄວາມຈິງມັນເກີດຂຶ້ນແລ້ວ. ມັນເກີດຂຶ້ນກັບພວກເຮົານີ້ນະ. ແຕກບ້ານແຕກເມືອງມານະ, ເຂົາເຮັດແນວບໍ່ຖືກຕ້ອງ, ເຂົາກ່າວຫາແນວບໍ່ຖືກຕ້ອງ. ບັດພວກເຂົານີ້ຈົກຕັບຈົກໄຕປະເທດຊາດບ້ານເມືອງໄປຂາຍ. ພາກັນຫຼັບຕາຢູ່ມິ້ມໆໆ ປານວ່ານັ້ນວ່າຄົນສະຫຼາດ, ປານນັ້ນວ່າເປັນຄົນດີ, ປານນັ້ນວ່າເປັນຄົນມີສິນມີທຳ. ພີ່ນ້ອງຄິດເບິ່ງເອົາ, ມື້ນີ້ໃຫ້ຟັງແລ້ວ, ໃຫ້ເຂົ້າໃຈແລ້ວເດີ. ໃຫ້ຟັງເບິດແລ້ວມື້ນີ້ນະ. ສິ່ງທີ່ຢາກເວົ້າ, ສິ່ງທີ່ຢາກວ່າ, ສິ່ງທີ່ຢາກສື່ສານກໍສື່ສານໄປແລ້ວ. ໃຫ້ໄປຄິດພິຈາລະນາເບິ່ງ. ສະບາຍດີອາມິໂກະ, ສະບາຍດີຈັນເນາະ, ສະບາຍດີບຸນ, ສະບາຍດີລຽງ, ສະບາຍດີແກ້ວເນາະ, ສະບາຍດີວຽງໄຊເນາະ, ສະບາຍດີທຸກທ່ານ. Good morning. ຟັງໄປແລ້ວພວກທ່ານຊິເຂົ້າໃຈ. ນານໆໄປແລ້ວພວກທ່ານຊິເຂົ້າໃຈ. ສຶກສາເບິ່ງດູ. ສະຫຼາດຕັ້ງແຕ່ຄົນອື່ນບໍ? ເຮົານີ້ເປັນຄວາຍ ເປັນສັດ ເປັນໝູ ເປັນໝາບໍ? ໃຫ້ເຂົາເຮັດແບບນັ້ນນະ. ໃຫ້ເຂົາໂຄສະນາປິດປີ້ນບິດເບືອນຢູ່ ແລະ ພວກເຮົາບໍ່ມີການຕອບໂຕ້ຫວາ? ຂ້າພະເຈົ້ານີ້ຕອບໂຕ້ພີ່ນ້ອງ. ຄວາມຈິງເປັນສິ່ງບໍ່ຕາຍ. ສັດຈັງເວອະມະຕະວາຈາ ພີ່ນ້ອງ ເວົ້າຕາມຄວາມຈິງໂລດ. ນ້ຳສາບານວັດອົງຕື້ ຕາຍຍ້ອນນ້ຳສາບານວັດອົງຕື້, ຕາຍຍ້ອນຄວາມເຊື່ອ, ຕາຍຍ້ອນຄວາມດີ. ມາບັດນີ້ຈະຕ້ອງຕອບໂຕ້ມັນ, ເປີດໂປງມັນ. ເຫັນບໍ່ລະ? ມັນຊິເປັນຈັ່ງໃດ? ອັນນີ້ໃດພີ່ນ້ອງກໍໃຫ້ຄິດເບິ່ງເດີ ພີ່ນ້ອງເດີ. ຂ້າພະເຈົ້າເວົ້າຄວາມຈິງຫຼືບໍ່? ຄວາມເວົ້ານີ້ກໍເປັນຄວາມຈິງຫຼືບໍ່? ຄວາມເວົ້ານະມາຈາກການກັ່ນກອງ, ການສືບສວນມາແລ້ວພີ່ນ້ອງ. ແລ້ວກໍມີຫຼັກການຫຼັກຖານມາແລ້ວ, ມີຫຼັກຖານທັງໝົດ. ການກິນນ້ຳສາບານ, ການເຊັນສັນຍາ, ມີຫຼັກຖານ, ມີຜູກມັດໄວ້ເບິດພີ່ນ້ອງ. ຕາມຄວາມເປັນຈິງນັ້ນແຫຼະ. ມັນຊິເອົາຫຍັງໄປບິດເບືອນກະຢ່າ. ພວກມັນບໍ່ແມ່ນເທວະດາ. ຂີ້ຂອງມັນກະເໝັນຄືກັນ ພວກພີ່ນ້ອງ. ບັກທອງລຸນ ບັກສານໄຊ ຂີ້ອອກມາກະເໝັນຄືກັນພີ່ນ້ອງ. ສະບາຍດີມົນ. ເຫັນບໍ່ລະ? ມັນບໍ່ໄດ້ເປັນພະເຈົ້າມາແຕ່ໃສ. ມັນບໍ່ໄດ້ເປັນເທວະດາມາແຕ່ໃສ ພີ່ນ້ອງ ຟັງເອົາ. ມື້ນີ້ເຂົ້າເລີ່ມຕົ້ນ ດຽວພີ່ນ້ອງເຂົ້າມາຄົບແລ້ວຈັ່ງຊິເປີດສາກມື້ນີ້ນະ. ຊິເວົ້າວ່າສົງຄາມໂລກໃກ້ຊິເກີດແລ້ວນະ ເກີດແລ້ວ ໃກ້ຊິເກີດແລ້ວເດີ ສົງຄາມໂລກນັ້ນເດີ. ພວກທ່ານຕຽມທັນກະຕຽມທັນ ຕຽມບໍ່ທັນກະຕຽມທັນເດີ. ຜູ້ໃດມີເງິນໄປຊື້ເຂົ້າໄວ້ເດີ. ຂ້າພະເຈົ້າຊິຊື້ໄວ້ຈັກ 10 ເປົາ ເພາະຢ້ານມັນຂາດເຂີນ ບໍ່ແມ່ນຫຍັງດອກ. ຊິຊື້ໄວ້ຈັກ 10 ເປົາ ໄປຊື້ໄວ້ເດີເຂົ້າເດີ ອາມິໂກະເດີ. ຊື້ໄວ້ໂລດເຂົ້າຫັ້ນນະ ຂາດຕະຫຼາດຫັ້ນນະ. ສົງຄາມໂລກນີ້ມັນຈະເກີດແລ້ວ ມັນຈະເກີດຈາກປາກຜູ້ໃດ? ມັນຈະເກີດ ຜູ້ໃດຢາກໃຫ້ມັນເກີດສົງຄາມ? ພີ່ນ້ອງກໍຊິເຂົ້າໃຈເອງເນາະ. ຮະ ມາແລ້ວບໍ? ມາຄົບກັນແລ້ວບໍ? ຖ້າຄົບກັນແລ້ວກໍຈັ່ງຊິເອົາ. ສະບາຍດີເບິດທຸກທ່ານເດີ. ເຂົ້າມາແລ້ວສະເໜີແດ່ເດີ. ຂຽນສະບາຍດີກັນແດ່. Good morning ເບິດທຸກທ່ານເດີ ພີ່ນ້ອງເດີ. ມື້ນີ້ເປັນປະເດັນຮ້ອນເດ້ພີ່ນ້ອງ. ສະບາຍດີນ້ອງທະນາພອນ. ເປັນປະເດັນຮ້ອນທີ່ໂລກທັງໂລກຫັ້ນນະ ບໍ່ຢາກເຮັດດອກສົງຄາມຫັ້ນນະ. ແຕ່ວ່າສົງຄາມມັນເກີດ. ປະເທດລາວກໍມີຂ່າວວ່າ ເຊ 117 ແລ່ນລົງປະເທດລາວ ແລ້ວກໍຊາລືກັນແຕ່ເຊ 117 ຫັ້ນແຫຼະ. ລາວແດງບໍ່ເຄີຍເຫັນຍົນຕິບໍ? ຂ່າວໃຫຍ່ທີ່ສຸດ. ເຫັນຍົນເຊ 117 ຂຶ້ນລົງໃນອັນປະເທດລາວຊື່ໆ ກໍ ໂອ້ ຊິພາກັນ ເອົາ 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 ມັນແປວ່າຫຍັງພີ່ນ້ອງ? ພີ່ນ້ອງແປເອົາເອງ ຂ້າພະເຈົ້າແປບໍ່ເປັນ. ແປບໍ່ເປັນເດີ. ສະບາຍດີນ້ອຍ. ສະບາຍດີວະສັນ. ສົງຄາມໂລກມີໂອກາດເກີດຂຶ້ນກີ່ເປີເຊັນຄັບ? ດຽວນີ້ດັນຂຶ້ນໄປຮອດ 80 ເປີເຊັນ 80 ເປີເຊັນໃດ໋. ມີໂອກາດດັນຂຶ້ນຮອດ 80 ເປີເຊັນ. ເກີດຈາກຄວາມຜິດພາດເລັກນ້ອຍ ເກີດຈາກສະສົມ ການປຸກລະດົມພີ່ນ້ອງ ສ້າງຄວາມເຂົ້າໃຈຜິດ ແລະ ຄວາມສະສົມທີ່ວ່າຝຣັ່ງເສດໂຄສະນາມານານແລ້ວຫັ້ນນະ. ພໍດີໂດນັລ ທຣຳຈັດໃຫ້ ໂດນັລ ທຣຳຈັດໃຫ້ພີ່ນ້ອງ. ຫຼາຍຄົນກ່າວຫາວ່າໂດນັລ ທຣຳເປັນບ້າ. ໂຕເອງເປັນບ້າບໍ່ຮູ້ເມື່ອ ໄປກ່າວຫາວ່າເຂົາເປັນບ້າ. ໄປຟັງການເມືອງເດໂມແຄຣັດມັນໂຄສະນາຊວນເຊື່ອ. ການເມືອງເດໂມແຄຣັດນີ້ມັນເອົາເງິນໄປຖົມຝຣັ່ງເສດ ຖົມຢູໂຣບ ເພື່ອໃຫ້ເປັນຝ່າຍມັນ. ຫົວໜ້າຝ່າຍຄ້ານໄປຈາກຄາລິຟໍເນຍ ກໍໄປຍັນບັກແນວສັນນັ້ນ ກໍໄປໂຄສະນາຢູ່ດາວອສພຸ້ນ. ເອົາແທ້ແມ່ເຈົ້າ ເອົາໂລດ. ມັນມີຄວາມຈຳເປັນບໍ່ລະ? ພວກຄອມມິວນິດ